ສາມສິ່ງເຮັດໃຫ້ຄົນໃນອົງກອນເກັ່ງຂຶ້ນ 10 ເທົ່າ. ທ່ານເຄີຍມີບັນຫາແບບນີ້ບໍ່? ອົງກອນມີຄົນຫຼາຍແຕ່ເຮັດວຽກໄດ້ໜ້ອຍ. ອົງກອນມີຄົນຫຼາຍແຕ່ເຮັດວຽກບໍ່ມີປະສິດທິຜົນສູງ. ອົງກອນມີຄົນຫຼາຍແຕ່ບໍ່ສາມັກຄີກັນ. ມື້ນີ້ຄູເຊັງຂໍມາແບ່ງປັນສາມເຄັດລັບໃນການສ້າງຄົນໃນທີມໃຫ້ເກັ່ງ. ໜຶ່ງ, ສ້າງ growth mindset. Growth mindset ແປວ່າ ຄວາມຄິດກ້າວໜ້າ, ຄວາມຄິດເຕີບໃຫຍ່. ທຸກໆອຸປະສັກ, ທຸກໆຄວາມລົ້ມເຫຼວ ຄືການຮຽນຮູ້ເພື່ອກ້າວໄປສູ່ຄວາມສຳເລັດໃນຊີວິດ. ຕ້ອງໃຫ້ທີມງານທຸກໆຄົນໄດ້ເຕີບໃຫຍ່ ແລະ ອອກຈາກພື້ນທີ່ຄວາມສະບາຍ ຫຼືວ່າອອກຈາກ comfort zone ໃຫ້ເຂົາເຈົ້າໄດ້ທ້າທາຍລອງເຮັດວຽກໃໝ່ໆຢູ່ສະເໝີ ແລະ ຮຽນຮູ້ສິ່ງໃໝ່ໆຢູ່ຕະຫຼອດເວລາ. ສອງ ກໍຄື ວັດທະນະທຳອົງກອນ. ວັດທະນະທຳອົງກອນ ພາສາອັງກິດເອີ້ນວ່າ company culture ຫຼືວ່າ corporate culture. ທ່ານຕ້ອງສ້າງວັດທະນະທຳອົງກອນໃຫ້ທຸກໆຄົນໄດ້ລົງມືເຮັດຕົວຈິງ. ຍົກຕົວຢ່າງວັດທະນະທຳອົງກອນຂອງຄູເຊັງ ສຸຂະພາບດີ, ທຸກໆອາທິດຈະຕ້ອງໄດ້ໄປແລ່ນຮ່ວມກັນ, ໄປອອກກຳລັງກາຍຟິດເນັດຮ່ວມກັນ, ໄປຫຼິ້ນໂຍຄະຮ່ວມກັນ. ນີ້ແມ່ນວັດທະນະທຳອົງກອນ. ແລະ ສາມ ກໍຄື the power of one ໃຫ້ທຸກໆຄົນໃນທີມລວມພະລັງກັນເປັນໜຶ່ງດຽວ, ຄ້າຍໆຄືກັບທີມເຕະບານ ຈະມີກອງໜ້າ, ກອງກາງ, ກອງຫຼັງ, ປີກຊ້າຍ, ປີກຂວາ, ໃຫ້ທຸກໆຄົນຮູ້ຈັກໜ້າທີ່, ຕຳແໜ່ງຂອງຕົນເອງ, ແລ້ວແບ່ງວຽກ, ແບ່ງ KPI, ແບ່ງເປົ້າໝາຍຢ່າງຊັດເຈນ, ແລ້ວທ່ານຈະສາມາດເຮັດໃຫ້ທີມຂອງທ່ານເກັ່ງຂຶ້ນຢ່າງແນ່ນອນ. ຂໍຂອບໃຈ.